ສະບາຍດີທ່ານຜູ້ຊົມ ທ່ານຜູ້ຟັງທີ່ເຂົ້າມາຕິດຕາມຮັບຊົມຮັບຟັງເລື່ອງລາວດີໆ ສາລະເລື່ອງເລົ່າຂອງພວກເຮົາ. ຂໍຂອບໃຈເປັນຢ່າງສູງໃນການຕິດຕາມຮັບຊົມຮັບຟັງເລື່ອງລາວດີໆ ຈາກທີມງານສາລະເລື່ອງເລົ່າ. ມື້ນີ້ພວກເຮົາກໍຈະມາເລົ່າເລື່ອງຮີດ 12 ຄືປະເພນີ 12 ເດືອນ. ແຕ່ກ່ອນອື່ນໝົດ ເຮົາຈະມາເລົ່າເລື່ອງຮີດທີໜຶ່ງ ປະເພນີທີໜຶ່ງທີ່ຈັດຕັ້ງຂຶ້ນໃນເດືອນໜຶ່ງ. ສ່ວນຊິເປັນຈັ່ງໃດນັ້ນ ເຮົາກໍຕິດຕາມຮັບຊົມຮັບຟັງກັນເລີຍເນາະ. ບຸນເຂົ້າກ່ຳ ຫຼື ປະເພນີເດືອນອ້າຍ. ຮີດໜຶ່ງນັ້ນເຖິງເດືອນຈຽງ ເຂົາກາຍມາແຖມທາຍ ຝູງໝູ່ສັງຂະເຈົ້າກໍຕຽມເຂົ້າຢູ່ກ່ຳ. ບັນຫາທຳນຽມນີ້ຄືມາຕັ້ງແຕ່ກ່ອນ ຢ່າໄດ້ຫ່າງເວັ້ນ ເຂນບາບເຂນຄືສິ່ງທີ່ບໍ່ດີບໍ່ງາມ ຄວາມຊົ່ວຮ້າຍບໍ່ເປັນມົງຄຸນ ຊິຂ້ອງຈ້ອງແລ່ນນຳແທ້ແລ້ວ. ບຸນເຂົ້າກ່ຳ ຫຼື ປະເພນີບຸນເຂົ້າກ່ຳ. ເມື່ອພິກຂຸຕ້ອງອາບັດສັງຄາທິເສດ ຕ້ອງຢູ່ກ່ຳ ເຖິງຈະພົ້ນອາບັດຈາກຍາດໂຍມແມ່ອອກພໍ່ອອກ ຜູ້ຢາກໄດ້ບຸນກຸສົນ ກໍຈະໃຫ້ໄປທານ ຮັກສາສິນ ຟັງທຳ ກ່ຽວກັບການເຂົ້າກ່ຳຂອງພິກຂຸ ຮຽກວ່າບຸນເຂົ້າກ່ຳ. ກຳນົດເອົາເດືອນຈຽງເປັນເວລາທຳ ອາດຈະເປັນຂ້າງຂຶ້ນ ຫຼື ຂ້າງແຮມກໍໄດ້. ວັນທີ່ນິຍົມທຳເປັນສ່ວນຫຼາຍ ຄືວັນຂຶ້ນ 15 ຄ່ຳ ເພາະເຫດກຳນົດໃຫ້ເຮັດໃນລະຫວ່າງເດືອນຈຽງ ຈຶ່ງຮຽກວ່າບຸນເດືອນຈຽງ. ນິມົນສັງຂະເຈົ້າເຂົ້າກ່ຳ ຊາວບ້ານລ້ຽງຜີແທ່ນ ແລະ ຜີຕ່າງໆ. ຫຼັງຄຳກ່າວວ່າ ຮີດໜຶ່ງນັ້ນ ເຖິງເດືອນຈຽງ ເຂົາກາຍມາແຖມ ແຖມທາຍຝູງໝູ່ສັງຂະເຈົ້າກໍຕຽມເຂົ້າຢູ່ກ່ຳ. ບັນຫາທຳນຽມທີ່ຖືມາຕັ້ງແຕ່ກ່ອນ ຢ່າໄດ້ລະວາງເວັ້ນ ເຂນບາບເຂນຄືສິ່ງທີ່ບໍ່ດີບໍ່ງາມ ແລະ ຄວາມຊົ່ວຮ້າຍທີ່ບໍ່ເປັນມົງຄຸນ ຊິຂ້ອງແລ່ນນຳແທ້ແລ້ວ. ບຸນເຂົ້າກ່ຳເປັນເດືອນທີ່ພະສົງເຂົ້າກ່ຳ ຫຼືວ່າປະລິວາສະກຳ ເພື່ອໃຫ້ພະສົງຜູ້ກະທຳຜິດໄດ້ສາລະພາບຕໍ່ໜ້າຄະນະໝູ່ສົງ ເປັນການຝຶກຈິດສຳນຶກເຖິງຄວາມບົກຜ່ອງຂອງຕົນ ແລະ ມຸ່ງປະພຶດຕົນໃຫ້ຖືກຕ້ອງຕາມພະທຳວິໄນຕໍ່ໄປ. ລານຄາລະວາດກໍຈະມີການທຳບຸນລ້ຽງຜີຕ່າງໆ. ບຸນເຂົ້າກ່ຳນິຍົມເຮັດໃນເດືອນອ້າຍ ຫຼືວ່າເດືອນຈຽງ ຈະເປັນຂ້າງຂຶ້ນ ຫຼືວ່າຂ້າງແຮມກໍໄດ້ ເຊິ່ງເປັນລະດູໜາວ. ບຸນເຂົ້າກ່ຳຄືພິທີທຳບຸນ ໂດຍໃຫ້ພິກຂຸຜູ້ຕ້ອງອາບັດສັງຄາທິເສດ ຫຼືວ່າອາບັດໜັກ ອອກຈາກປາລາຊິກ ຄືພິທີເຂົ້າກ່ຳ. ການເຂົ້າກ່ຳຈັດທຳໂດຍພະສົງ ເຂົ້າໄປຢູ່ໃນເຂດ ຫຼື ທີ່ຈຳກັດ ເພື່ອທໍລະມານຮ່າງກາຍໃຫ້ຫາຍຈາກກ່ຳ ແລະ ພົ້ນຈາກອາບັດທີ່ໄດ້ກະທຳ ແລະ ເປັນການຊຳລະຈິດໃຈໃຫ້ຫາຍຈາກຄວາມມົວໝອງດ້ວຍ. ບາງແຫ່ງກໍຖືວ່າເປັນການບວດແລ້ວຈະແທນຄຸນມານດາ ໄດ້ຈະຕ້ອງຢູ່ກ່ຳຢູ່ໄຟ ເພາະມານດາທ່ານເຄີຍຢູ່ໃນກ່ຳມາແລ້ວ. ໜຶ່ງໃນຮີດ 12 ຄືບຸນເດືອນອ້າຍ ແລະ ເດືອນຈຽງ ທີ່ພຸດທະສາສະນິກະຊົນຊາວລາວ, ຊາວໄທ, ຊາວພະມ້າ ຫຼືວ່າພຸດທະນາມະກະທັງຫຼາຍ ໃຫ້ຄວາມສຳຄັນອີກຢ່າງໜຶ່ງ ເພາະເປັນຊ່ວງທີ່ພະສົງຈະມີການເຂົ້າກ່ຳ ເພື່ອຢູ່ບໍລິເວນ ເພື່ອອອກຈາກສັງຄາທິເສດຕາມຄະຕິລາວ. ເດືອນອ້າຍຄືເດືອນຈຽງຂອງຊາວລາວ ຈະມີປະເພນີການເຮັດບຸນເຂົ້າກ່ຳຂອງພະສົງ, ປະເພນີເສັງກອງ, ແຂ່ງຂັນຕີກອງ, ທຳບຸນດອກຫຼອກຝ້າ, ປະເພນີນວດເຂົ້າ ເປັນຕົ້ນ. ໂດຍສ່ວນໃຫຍ່ໃນງານບຸນເດືອນນີ້ມັກຈະເປັນພິທີປະເພນີທາງສົງຫຼາຍກວ່າ. ຜູ້ຄົນມີຄວາມເຊື່ອກັນວ່າ ຫາກໄດ້ທຳບຸນແດ່ພະສົງໃນຊ່ວງທີ່ທ່ານເຂົ້າກ່ຳ ຈະໄດ້ອານິສົງຫຼາຍ, ເພາະໃນຍາມທີ່ພະສົງເຂົ້າກ່ຳ ຖືວ່າເປັນຊ່ວງທີ່ເຄັ່ງເລື່ອງວິໄນ ແລະ ບໍລິສຸດຫຼາຍສຸດ. ການເຂົ້າກ່ຳຂອງພະສົງກໍຄືການປຽບໄດ້ກັບການຢູ່ກ່ຳຂອງແມ່ລູກອ່ອນ ຫຼື ຜູ້ຍິງທີ່ເພິ່ງຈະຄອດລູກໃໝ່ ທີ່ຈະຕ້ອງຢູ່ກ່ຳປະຕິບັດຕົວໃຫ້ເໝາະສົມ ຄືຈະຕ້ອງຮູ້ຈັກໜ້າທີ່ຕ່າງໆ ທັງໃນເລື່ອງການກິນ, ການເຮັດກິດຈະວັດ, ທັງນີ້ເພື່ອໃຫ້ເກີດຄວາມປອດໄພຂອງແມ່ ແລະ ລູກ. ສ່ວນການເຂົ້າກ່ຳຂອງພິກຂຸນັ້ນ ເປັນເລື່ອງທີ່ຖືປະຕິບັດກັນມາຕັ້ງແຕ່ບູຮານນະການ. ເປັນການເຮັດເພື່ອໃຫ້ພະທີ່ຕ້ອງອາບັດ.